ນີ້ນະ ບໍ່ສະບາຍບໍ່? ເອົ້າ ໂອ້ຍເນາະ ມີຢາກິນຢູ່ບໍ່? ກິນຢາແລ້ວຢາກນອນ ແມ່ນຢູ່ເດ້ພີ່ນ້ອງເອີຍ ຢາກຸມເນາະ ຢາກຸມມັນຢາກນອນເດ້ພີ່ນ້ອງເອີຍ. ນ້ອງອາເບີຍເພິ່ນບໍ່? ໄປພຸ້ນແຫຼະ. ເປັນຈັ່ງໃດ ມີຄວາມຄືບໜ້າໄປຮອດໃສ? ກະມີຢູ່ ແບບກຳລັງຊິເຮັດເຮືອນເຮັດຫຍັງ ແບບຖືກຝົນມັນກະຕົກແບບນີ້ແຫຼະ. ໂອ້ ມັນຍາກນຳຟ້ານຳຝົນ. ແມ່ນ ຍາກນຳຝົນກັບຝົນທາງ. ຝົນຕົກກະຖືວ່າມີບ່ອນເກັບນ້ຳເນາະພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ. ກາບທັກທາຍສະບາຍດີ FC ທຸກໆທ່ານພີ່ນ້ອງເອີຍ. ທາງບ່າວສາລີເພິ່ນກະງຸ້ມຊ້າຍງຸ້ມຂວາຢູ່ເນາະ. ເອົາ ສະບາຍດີ ສະບາຍດີ. ຈັ່ງໃດ ຄືໃນສິງເພິ່ນພີ່ນ້ອງເອີຍ ເປັນຫົ່ງໆເນາະ ນ້ຳຂັງ. ເບິ່ງດູ ເບິ່ງດູ. ວ້າຍ ນ້ຳຫຼາຍດີນີ້. ໂອ້ ເນາະ ຖອກເສຍຕົວເອງອັນນີ້. ໂອ້ ຢູ່ໃນຈ້ອຍຂ້ອຍ. ອຸ້ຍ ເຈົ້າວ່າເກືອຂ້ອຍ ເກືອຂ້ອຍອອກແຫ້ງ ບໍ່ໄດ້ອອກ ບໍ່ໄດ້ຈັກ. ບໍ່ ນັ້ນມັນຈັກບໍ່ ມັນບໍ່ຮົ່ວບໍ່ ຢູ່ທາງອັນນັ້ນນະ ຢ້ານມັນຊຶມມັນດອກ. ມັນສອງແຜ່ນໄດ້ບໍ່ຈິດເອີຍ. ບໍ່ ໂອ້ ເພາະວ່າເຮົາມຸງກວມໄປພຸ້ນເລີຍເດ້. ກວມໄປທາງອັນນ່າ ມຸງກວມໄປເລີຍຕິ. ແມ່ນ ອັນຕົວນີ້ຕ່າງຫາກ ຕົວນີ້ກວມຕົວນີ້. ເນາະ ຖືວ່າ ໂອ້ ຄັນຕົກອີກໜັກໆ ຄືຍາມຝົນມັນເຂົ້າໜ້າຝົນດີໆດອກຫັ້ນນະ. ແບບຕົກແບບມີລົມນີ້ເນາະ. ແມ່ນ ຕົກແບບດີໆດອກ ປາໂທ້ ເອົາບໍ່ຢູ່ດອກພີ່ນ້ອງເອີຍ ຊ່ຳນີ້ນະ. ຈັກໜ້ອຍອັ່ງອີກ ຈັກໜ້ອຍອັ່ງອີກ ໂອ້ຍເນາະ. ເທແຕ່ສຸກອອກເລີຍເນາະ ເທແຕ່ສຸກອອກ ໂຢດລົງມາ ໂຢດລົງມາ ຢ້ານຂາດດອກບັດນີ້ພີ່ນ້ອງເອີຍເນາະ. ເບິ່ງໆ ຊິຫາເລາະລອບໆກ່ອນເນາະ. ໂດຍ ໂດຍ ໂດຍ. ມາເບິ່ງກັນເດີພີ່ນ້ອງເດີ. ມື້ນີ້ວັນນີ້ທາງບໍ່ຈິດເອງມານຳກັນກັບທາງສາວມີນາເພິ່ນ ມື້ນີ້ກໍໄດ້. ເອົາ ສາວມີນາ ສະບາຍດີ ສະບາຍດີ. ມື້ນີ້ນະ ບອກ FC ລູກ ເປັນຫຍັງຄືບໍ່ໄດ້ໄປນາມື້ນີ້? ສາເຫດບໍ່ໄດ້ໄປນາບໍ່? ແມ່ນ. ຝົນຕົກໂຫຍເນາະ. ເອີ ຝົນຕົກເດ້ພີ່ນ້ອງ. ແມ່ນ ມື້ວານນີ້ໄຖໄວ້ ໄຖໄວ້ໃຫ້ບັກໃຫຍ່ໜຶ່ງ ວ່າມື້ອື່ນເຊົ້ານີ້ວ່າຊິຄາດ ຄາດໄດ້ຢອດ. ໂດຍ. ແລ້ວພໍມັນຝົນຕົກມາແລ້ວ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ໄປແລ້ວວ່າຊັ້ນ. ຝົນຕົກຕັ້ງແຕ່ມື້ຄືນນີ້ ຫາກະເຊົາມື້ເຊົ້ານີ້. ຢຸດງານສອງມື້ ຢຸດງານສອງມື້ ແລ້ວມື້ທີສາມຝົນຕົກ ແລ້ວມື້ນີ້ມາ. ເພາະວ່າເຮົາຢອດກໍຢອດບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນມີນ້ຳຫັ້ນນະ. ແມ່ນ. ມີແຕ່ວ່າໃຫ້ມັນແຫ້ງ ຖ້າວ່າຝົນບໍ່ຕົກສອງສາມມື້ກໍຢອດໄດ້ຢູ່. ແຕ່ວ່າມີແຕ່ຊິຫວ່ານເອົາແຫຼະບັດ. ຫວ່ານເອົາ ຫວ່ານເອົາ ມີແຕ່ດຽວມື້ອື່ນວ່າຊິລົງໄປຫວ່ານກ້າຢູ່ນາລຸ່ມພີ່ນ້ອງເນາະ. ໂດຍ. ມື້ນີ້ຫວ່ານຢູ່ນາ ມື້ທີ່ຜ່ານມາຫວ່ານຢູ່ນາເທິງ. ກໍພຸ້ນແຫຼະພີ່ນ້ອງເອີຍ ຟັງເບິ່ງມື້ອື່ນ ຊິໄດ້ຢຸດງານອີກຈັກແລ ມື້ອື່ນນີ້ກໍເນາະ. ມື້ນີ້ກໍໄດ້ຖືເອົາໂອກາດເນາະ ມາຢ້ຽມມາຢາມທາງອ້າຍສິງເພິ່ນເນາະ ເປັນຈັ່ງໃດວ່າຊັ້ນ ຝົນຕົກຝົນດິນແບບນີ້. ດຽວຊິມາຫາທາງອ້າຍສິງກ່ອນ ເປັນຈັ່ງໃດວ່າຊັ້ນເນາະ ລອດບໍ່ເນາະຝົນ ຄືມື້ຄືນນີ້ວ່າຊັ້ນນະ ມື້ຄືນນີ້ ມື້ເຊົ້ານີ້ນະພີ່ນ້ອງເອີຍ ຈົນຕົກ ຕົກຈົນນຳໆເນາະ ແຮງຢູ່ດີໄດ໋ພີ່ນ້ອງເອີຍ ເນາະ. ໄປໆ ເຮົາໄປຖາມໄຖ່ກັນເລີຍພີ່ນ້ອງເອີຍ ພຸ້ນ ໝໍ້ຫຸງໝໍ້ແກງເພິ່ນເນາະ. ໄປພຸ້ນພີ່ນ້ອງເອີຍ ເອົ້າ ໃຜນີ້? ສະບາຍດີ ສະບາຍດີ. ສະບາຍດີ. ວ່າແລ້ວໃຜນີ້ຕິ? ຮະ? ໂອ້ຍ ຂ້ອຍບໍ່ໄດ້ມາງານສອງມື້ກໍລືມເນາະ. ລືມແລ້ວເນາະ. ໂອ້ຍ ມານີ້ຄືເຫັນໄປໄຖໄຮ່ໄຖນາພຸ້ນເນາະ. ໂອ້ຍ ມື້ນີ້ຝົນຕົກຊື່ໆ ມື້ນີ້ຍັງ. ສະບາຍດີເດີ. ສະບາຍດີ ສະບາຍດີ. ຝົນຕົກຊື່ໆ ມື້ນີ້ນະ. ເວົ້າກັນຊື່ໆ ບໍ່ໄດ້ຫົວເນາະ. ຄັນຊິເຮັດຄືຄົນຮູ້ຈັກກັນເນາະ ໂອ້ຍ ມັນກໍບໍ່ມ່ວນແລ້ວເນາະ. ເອີ ມ່ວນບໍ່ບັດນີ້? ມ່ວນແຫຼະ. ເອີ ໂອ້ຍເນາະ. ເປັນຈັ່ງໃດ ປຽກເບິດແລ້ວບໍ່? ກໍບໍ່ປຽກເດ້. ບໍ່ປຽກບໍ່? ໂອເຄຢູ່. ໂອ້ ຄືເຫັນນ້ຳອ້າລົງຊີ້ດອກເນາະ. ນ້ຳອ້າຢູ່ຫັ້ນ ມັນບໍ່ໄດ້ຊອດເດ້. ມັນກໍນອນຢູ່ຫັ້ນແຫຼະ ບໍ່ຄິດເດ້. ໂອ້ ຊື້ມາໃຫ້ລາວອີກກ່ອນຈັກແຜ່ນ. ຊື້ຫຍັງ? ຊື້ເພຢາງອີກແຜ່ນ. ຊື້ກໍໄດ້. ເອົາປ້ອງກັນເດ້ ປ້ອງກັນຝົນອີກ. ໂອ້ຍ ຫຼາຍແຜ່ນແຮ່ງດີວ່າຊັ້ນ. ລາວກໍຊື້ມາດຳນາ. ບໍ່ ໂອ້ຍ ໂອ້ຍເນາະ ລາວກໍຊິຢູ່ແບບນີ້ບໍ່ຊັ້ນເນາະ. ຊື້ມາສອງແຜ່ນ ສາມແຜ່ນເລີຍ. ໂອ້ຍເນາະ ຊື້ມາເພີ່ມອີກກໍໄດ້. ຄົ້ນຫາເບິ່ງເງິນໃນຖົງກ່ອນນະ ຊັ້ນເນາະ ເບິ່ງກັນນີ້. ໂດຍໆ ໄປຊະພີ່ນ້ອງເອີຍ. ດຽວເຂົ້າໄປຖາມໄຖ່ທາງອັນນ່າ ອ້າຍສິງເພິ່ນກ່ອນ. ຂ້ອຍກໍຕື່ນວ່າຂ້ອຍ ເດີ ໄປຊະພີ່ນ້ອງເອີຍເນາະ. ດຽວເຂົ້າໄປອັນນ່າ ຫາທາງອ້າຍລາວກ່ອນພີ່ນ້ອງເອີຍເນາະ. ບໍ່ໄດ້ພໍ້ກັນສອງມື້. ເອົ້າ ອ້າຍສິງ ເປັນຈັ່ງໃດ? ສະບາຍດີ? ເຮັດຫຍັງນະ? ບໍ່ສະບາຍບໍ່? ເອົ້າ ໂອ້ຍເນາະ ມີຢາກິນຢູ່ບໍ່? ກິນຢາແລ້ວຢາກນອນ. ແມ່ນຢູ່ເດ້ພີ່ນ້ອງເອີຍ ຢາກຸມເນາະ ຢາກຸມມັນຢາກນອນເດ້ພີ່ນ້ອງເອີຍ. ໄດ້ຖືກມັນນັ້ນບໍ່ ຍຸງບໍ່ ເປັນນຳຍຸງກັດບໍ່ ຫຼືວ່າຈັ່ງໃດ? ກິນໄດ້ເຂົ້ານະ ກິນໄດ້ສອງສາມຄຳ. ເປັນໄດອາການຕອນນີ້ ໄຄໆແດ່ແລ້ວບໍ່? ໂອ້ ໄດ້ສຽງລົດແປັບໜຶ່ງ ມີແຕ່ສຽງລົດໃຫຍ່ພີ່ນ້ອງເອີຍ. ເປັນຈັ່ງໃດອາການຕອນນີ້? ກິນຢາກໍໄຄແດ່ຢູ່ ແຕ່ວ່າລຸກ ລຸກໄດ້. ໂອ້ ລຸກແບບມັນເຮັດໃຫ້ເຮົາແບບຂີ້ງໍລຸກຫັ້ນບໍ່? ມັນເຮັດໃຫ້ແບບຂີ້ງໍລຸກຫັ້ນເດ້ພີ່ນ້ອງ. ເປັນໄຂ້ໄດ້ພະຍາດ ຍາມຟ້າຍາມຝົນຍາມໜາວເນາະ. ໂອ້ ນີ້ເດ້ພີ່ນ້ອງເອີຍ. ຂໍອະນຸຍາດເດີພີ່ນ້ອງເດີເນາະ. ອັນນີ້ຈະເປັນໃນເລື່ອງຂອງທາງ ໝີ່ບໍ່ນີ້? ກິນໝີ່ນຳແດ່ເນາະ. ໂອ້ໂທ້ ແຮງບໍ່ຝົນເມື່ອຄືນນີ້? ແຮງເຕີບເນາະ. ແຮງເຕີບເພິ່ນວ່າໄດ໋ພີ່ນ້ອງເອີຍ. ໂອ້ຍ ຕົ້ມນ້ຳໄວ້ອີກເນາະນີ້ເນາະ. ຕົ້ມນ້ຳໄວ້ໃຊ້ເດ້ພີ່ນ້ອງເອີຍ. ຄັກເດ້ບັດນີ້ ໄຄກວ່ານ້ຳຢູ່ໃນອັນນ່າ ນັ້ນເດ້ ນ້ຳໃນໜອງ ນ້ຳຢູ່ໃນໜອງ FC ເພິ່ນກໍວ່າມັນເດືອງເນາະ. ມັນເດືອງ. ອັນນີ້ມັນເປັນອັນນັ້ນພີ່ນ້ອງເອີຍເນາະ. ເປັນນ້ຳຟ້ານ້ຳຝົນ ມັນກໍເລີຍຢາກສີໃສໆແດ່. ໂອ້ຍເນາະ ມາຫາມື້ນີ້ບັດບໍ່ສະບາຍຍ້ອນເນາະ. ກິນຢາຫຍັງແດ່ທາງອັນນ່າ ອ້າຍສິງ? ກິນຢາ ໃສ ຢາດີໄຂ້ບໍ່? ໂອ້ ເອົາຢາດຸງ ຢາດີຄຸງດີໄຂ້ມາ. ເນາະ ເອົາ ມື້ນີ້ກໍໄດ້ ກໍຖືວ່າມາຢ້ຽມຢາມຖາມໄຖ່ ແຕ່ວ່າຄືຈາກທີ່ເບິ່ງ ຈາກທີ່ຟັງເບິ່ງ ຄືໃນເລື່ອງບ່າວແສນເພິ່ນ ຄືວ່າມີຄວາມຄືບໜ້າໄປອີກແລ້ວ ແມ່ນບໍ່? ເງິນຄ່າດິນເທົ່າໃດເກາະ ບາດນີ້? ຍັງຢູ່ 30,000 ຄືເກົ່ານະ. ເອົາມື້ກ່ອນສອງ ບັດນີ້ສາມແລ້ວບັດນີ້. ບັດນີ້ກໍຍັງຢູ່ໃນປະມານ 20,000 ປາຍເນາະ. ໃນເລື່ອງຄ່າດິນຄ່າດອນເດີພີ່ນ້ອງ. ອັນນີ້ກໍຈະເປັນໃນເລື່ອງທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ເພິ່ນຢາກໃຫ້ໄດ້ຢາກໃຫ້ມີເດ້ພີ່ນ້ອງເອີຍ. ຖືວ່າມີຄວາມຄືບໜ້າໃນເລື່ອງທາງບ່າວແສນເພິ່ນເດີພີ່ນ້ອງເດີ. ຂ່າວດີມາບັດບໍ່ສະບາຍບັດນີ້ເນາະ. ເນາະ ມື້ວານນີ້ກໍເຂົາບ່າວແສນນະວ່າມາມື້ວານ. ເນາະ ເອົາ ກໍໄດ້ຍິນທາງທີມງານວ່າຢູ່ພີ່ນ້ອງເອີຍເນາະ ວ່າມາ ຖ່າຍກັນຫຼາຍໆຄົນເດີ ວ່າຊັ້ນ ຊ່ວຍກັນຄົນລະເລັກຄົນລະໜ້ອຍ ຜູ້ນັ້ນຜູ້ນັ້ນ ຜູ້ນີ້ຜູ້ນີ້ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເນາະ ນີ້ແຫຼະພະຍາດໂລຄາ. ໜາວບໍ່ຕອນນີ້? ບໍ່ໜາວປານໃດ. ອາການເພິ່ນໄດ໋ເນາະ ເປັນໄດ້ຈັກມື້ແລ້ວນີ້? ແຕ່ມື້ແລກ. ຮະ? ຕັ້ງແຕ່ມື້ອວກອອກ. ມື້ອວກອອກພຸ້ນ. ໂອ້ ໂອ້ຍເນາະ ກິນຢາຕອນແລງກໍກິນເດີເນາະ ຕອນແລງກ່ອນຊິນອນນັ້ນ ກ່ອນຊິນອນນະເຮົາກິນອີກ. ຕອນເຊົ້າເຮົາກິນຢານະ ສ່ວນມາກນະມັນຢາກກ່ອມນອນ ຖ້າຫາກວ່າເປັນຕອນເຊົ້ານະ ພີ່ນ້ອງເອີຍເນາະ ມັນຢາກກ່ອມນອນ. ເອີຍເນາະ ຜູ້ ມຸດຈື່ຫຍັງກໍອັນນະ ມັນເປັນຂະໜົມບໍ່? ຮະ ມີຂະໜົມບໍ່? ມີມຸດເດ້ພີ່ນ້ອງເອີຍນະ ເລື່ອມຈຶກຢາບໍ່ ແມ່ນບໍ່? ມີຂະໜົມໄດ້ອ້າຍເອີຍນະ ແມ່ນບໍ່? ຂະໜົມເຈົ້າ ເຈົ້າບໍ່ຫ້ອຍໄວ້ໃສ່ຕະຂໍກັນມຸດໄວ້ຈັກເທື່ອ. ຮະ ເອີ ຂີ້ເຫງົ້າດຸກເອີຍເນາະ. ໂອ້ ຂີ້ເຫງົ້າດຸກເດ້ພີ່ນ້ອງເອີຍ. ລາວຄືຊິເມື່ອຍພີ່ນ້ອງເອີຍ. ເນາະ. ອ້າວ ພີ່ນ້ອງເອີຍເນາະ ເບິ່ງໄປຊີ້ແຫຼະ ອາກາດເພິ່ນກໍບໍ່ສະບາຍ ພີ່ນ້ອງເອີຍເນາະ. ຢູ່ກັນຊີ້ແຫຼະເພິ່ນວ່າ. ອັນນ່າ ເວລານ້ຳຝົນຕົກມານີ້ ນ້ຳອັ່ງແຖວນີ້ ນ້ຳອັ່ງມັນໂຍດມັນຢອດ. ເຮີ້ຍ ພີ່ນ້ອງເອີຍເນາະ. ຜູ້ໃດຖ້າເລື່ອງເຮືອນນ້ອງອາເບີຍກະ ຈັ່ງໃດກະຖ້າຮອດຂັ້ນຕອນທີ່ວ່າເພິ່ນເຮັດໂຄງອີ່ຫຍັງນະ ຂ້ອຍຍັງຊິເຂົ້າໄປເບິ່ງນຳບາດນີ້ນະ ເພາະວ່າທາງບັນຊີ ເອົາ ພັກຜ່ອນເດີອ້າຍເດີ ພັກຜ່ອນ ພັກຜ່ອນ. ບໍ່ສະບາຍພີ່ນ້ອງເອີຍເນາະ. ໜຶ້ງເຂົ້າໜຶ້ງນ້ຳກໍບໍ່ໄດ້ໜຶ້ງຊ້ຳຈັກເລີຍເນາະ ມີແຕ່ໝີ່ເລີຍ. ມີແຕ່ກິນໝີ່ ໝີ່ເອງເລີຍ. ເດີ ພີ່ນ້ອງເອີຍ ເອົາຊະເນາະ ຄືຊິແນວນີ້ແຫຼະ ທາງອ້າຍເພິ່ນບໍ່ສະບາຍເດີ ພີ່ນ້ອງເດີເນາະ. ມາຢ້ຽມຢາມຖາມໄຖ່ ອັນນີ້ກໍ ໂອ້ ມີທູບອີກນີ້ ເຈົ້າປັກບໍ່? ທູບຍຸງບໍ່ນະ? ກໍຢ່າວ່າທູບ ອັນນ່າ ປັກບອກເຈົ້າທີ່ນະ. ຍຸງຫຼາຍເນາະ. ຍຸງມັນຫຼາຍພີ່ນ້ອງເອີຍ. ໂອ້ຍ ຝົນຕົກແບບນີ້ເນາະ ຫາເຫັດຫາຫອນແລ້ວພີ່ນ້ອງເອີຍ ໃກ້ປ່າໃກ້ດອນຊັບເນາະ. ເຮີ້ຍ ພີ່ນ້ອງເອີຍ ເອົາ ຈັ່ງໃດກໍໄດ້ເນາະ ທາງບໍ່ຈິດເອງກໍໄດ້ ທາງອ້າຍລາວເນາະ ເປັນໄຂ້ພີ່ນ້ອງເອີຍ ເປັນໄຂ້ເປັນໜາວເນາະ. ຝົນຕົກຝົນດິນມາບັດ ໂອ້ຍເນາະ. ເປັນໄດ້ບໍ່ຈິດ ນອນສະແງບຢູ່ເນາະ. ປຸກຕັ້ງໂດນໜຶ່ງ. ມາແນວນີ້ຕ້ອງອັນຊື້ຢາອູດຍຸງມານຳໃດ ເນາະ. ຊັ້ນເປັນໄຂ້ຍຸງກໍຄັກ. ແມ່ນຢູ່. ໂອ້ຍ ອຸ່ນແລ້ວ ຊຸມຂ້ອຍນັ່ງຢູ່ຫັ້ນກໍ ນັ່ງຫັ້ນກໍອູດຄືກັນ. ເອົາ ຊື້ຢາອູດຍຸງມາສຽບໄດ້ນີ້. ໂອ້ ສະບາຍດີ ທັງນ້ອງຊາຍຫຼ້າ ບໍ່ໄດ້ໄປໄຖນາບໍ່ມື້ນີ້? ຄືເບິ່ງໄລ່ຈ້ອງກັນຄືຄັກຢູ່ໃດ໋. ມື້ນີ້ຢຸດກ່ອນມື້ນີ້. ແມ່ນບໍ່? ຄັນຊິໄປກໍມັນເຮັດຫຍັງບໍ່ໄດ້ເລີຍ. ຝົນຕົກເນາະ. ຝົນຕົກ ເຮັດບໍ່ໄດ້. ບໍ່ຈິດເດ້ ຂ້ອຍໄດ້ລູກໃພ້ແບບນີ້ໄຄຢູ່ຂ້ອຍ. ແມ່ນບໍ່? ຄ່າໄດ້. ຟ້າວຫາເນາະ ຫາກເທື່ອໃຫ້ຄືມີນາບໍ່ຄືເດ້ ເນາະ. ຫາຍາກເນາະ. ຫາຍາກ ຫາຍາກ. ເບິດແລ້ວບໍ່ທາງໜ້າຜູ້ສາວ ທາງບ້ານ ຢາກໄດ້ມາເຮັດລູກໃພ້ເດ້. ຈອງແມ່ນໄດ້ຕິ? ມັນຈະຈອງແມ່ນໃຫ້ລູກຊາຍມີເນາະ. ໂອ້ຍ ເກັ່ງຄືຫຍັງນີ້ບໍ່ຢູ່. ຂ້ອຍເບິ່ງສັງເກດເມຍເຈົ້າ. ແມ່ນ. ໂອ້ຍ ໃຫ້ເຫັນດຸອີ່ຫຼີ ຂ້ອຍວ່າ. ແມ່ນ. ບໍ່ຈິດນີ້ຄຸ້ມແລ້ວ. ຄຸ້ມແລ້ວ ຄຸ້ມແລ້ວ ຄຸ້ມແລ້ວ. ເຮັດຕາມມີຜົນ. ເຫັນບໍ່ ເຮັດເບິດ ເຮັດເບິດທຸກສິ່ງທຸກຢ່າງວ່າຊັ້ນ. ເປັນທຸກຢ່າງ ຫວ່ານຫອກຫວ່ານ. ແມ່ນ ຜູ້ເປັນຜົວອົດທົນເອົາ ຈົ່ມເກັ່ງກໍຢ່າດອກວ່າ ຂໍພຽງເຮັດວຽກເກັ່ງວ່າຊັ້ນ. ໃຫ້ຜົວເກັ່ງກໍຢ່າດອກວ່າຊັ້ນ. ເຮັດວຽກເກັ່ງປານນີ້ອົດເອົາເນາະ. ແມ່ນ ອົດເອົາ. ຂ້ອຍ ໂອ້ ເປັນຫຍັງລາວກໍເປັນ ຫວ່ານແຫລາວກໍຍັງໄດ້ວ່ານີ້. ເອົາ ຈັ່ງວ່າ ພໍໄດ້ຢູ່ ຫວ່ານແຫເພິ່ນກໍໄດ້. ພໍໄດ້ແກ້ໄຂເນາະ. ໃສມາມື້ແລກ? ມື້ແລກກໍມາພໍ້ລາວບໍ່ສະບາຍຊ້ຳ. ບໍ່ສະບາຍຊ້ຳເນາະ. ກະໃຫ້ລາວເຊົາໄວໆເນາະ. ແມ່ນໆ ກະມາກະບໍ່ສະບາຍຊ້ຳພີ່ນ້ອງເອີຍ. ດຽວກະເຊົາດອກ ກິນຫືດກິນຢາໄປກະຊ່ວງກະຫາຍໄປດອກເນາະ. ແມ່ນໆ. ມັນຝົນຕົກໃໝ່ແດ່ ອາກາດມັນ ມື້ວານນີ້ມັນຮ້ອນ ຝົນຕົກໃສ່ ມັນກໍເລີຍເຮັດໃຫ້ຄົນເຮົາປ່ຽນສະພາບເນາະ. ເດ້ ເຮົາເຫັນແຕ່ໄປທາງພຸ້ນບໍ່ ນ້ອງອາເບີຍພຸ້ນບໍ່? ໄປພຸ້ນແຫຼະ. ເປັນຈັ່ງໃດ ມີຄວາມຄືບໜ້າໄປຮອດໃສ? ກະມີຢູ່ ແບບກຳລັງຊິເຮັດເຮືອນເຮັດຫຍັງນີ້ແຫຼະ ຄືຝົນມັນກະຕົກແບບນີ້ແຫຼະ. ໂອ້ ມັນຍາກນຳຟ້ານຳຝົນ. ແມ່ນ ຍາກນຳຝົນກັບຫົນທາງເຮົາທ່ຽວ. ຫົນທາງທີ່ວ່າທາງລົງໄປຈາກເຮືອນພໍ່ເຖົ້າໂຈ້ຍລະວ່າ ຍາກ ບໍ່ແມ່ນງ່າຍບໍ່ນັ້ນ? ຍາກຢູ່ ມັນ ເຮົາບໍ່ເຄີຍທ່ຽວເນາະ ຄືເຂົາເຈົ້າເຄີຍ ເຂົາກໍວ່າ ທຳມະດາຕິ. ຄືເຮົາໄປກະ ຄັນຄືຂີ່ລົດຈັກກະນັ້ນຢູ່ ເຮົາຂີ່ລົດໃຫຍ່ກະມັນກະຊິອູອາອູອານີ້ແຫຼະ ມັນເປັນຄື້ນ. ຄ່ອຍໄປເດ້ເນາະ. ຄືມາບ້ານເຮົາຊີ້ແຫຼະ ມັນຫາກເສັ້ນທາງມັນຍາວໄກເດ້. ໄກເດ້ ຍອມຮັບວ່າໄກເຕີບ. ມັນກະເສັ້ນທາງແດງຄືບ້ານເຮົາ ມັນຫາກເສັ້ນທາງມັນຍາວໄກ ບ້ານເຮົາມັນພັດ 3 ກິໂລແມ່ນບໍ່? ບ້ານເພິ່ນພັດຕັ້ງຊົ່ວໂມງໃສ່ລົດຫັ້ນນະ. ຕັ້ງຊົ່ວໂມງໃສ່ລົດເນາະ. ແມ່ນ. ເສັ້ນທາງແດງນະ ຕັ້ງຊົ່ວໂມງໄປຫັ້ນ. ໂດຍ ກະເຮັດຈັ່ງໃດວຽກງານຢູ່ພຸ້ນກະຕ້ອງ ໂອ້ຍ ທຳ ເຮົາກະໄດ້ໄປນຳວຽກນຳງານ. ແມ່ນໆ ເປັນວຽກນຳງານພຸ້ນແຫຼະ. ດຽວຮອດອັນນ່າ ຮອດມື້ຮອດຍາມມັນ. ຂ້ອຍເຫັນທາງນີ້ມັນເປັນຕາມ່ວນ ຂ້ອຍໄປທາງນັ້ນກ່ອນ ຂ້ອຍວ່າ. ເຂົ້າໄປຫາເພິ່ນໄດ້ນີ້. ເຂົ້າແລ້ວ. ໄປຊະ ດຽວເຮົາກະ ດຽວຊິໄດ້ຈົບຄລິບກ່ອນ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ກະພຸ້ນແຫຼະພີ່ນ້ອງເອີຍເນາະ ມາຫາເພິ່ນກ່ອນ ຢຸດງານສອງມື້. ພຸ້ນແຫຼະ ດຽວທາງມື້ອື່ນຊິໄດ້ໄປຫວ່ານກ້າ ຫວ່ານກ້າອີກພີ່ນ້ອງເອີຍ. ມັນເປັນແນວນັ້ນເອື້ອຍ ມັນເປັນແນວນັ້ນ. ແມ່ນບໍ່? ມັນເປັນແນວນັ້ນ. ບາດມັນອອກແລ້ວຄັກຢູ່ບໍ່? ອອກເປັນແຖວ. ເຂົ້ານຳໜ້າຫັ້ນລາວຢອດ ລາວວ່າ ໂອ້ຍ ຄືແສບທ້ອງແສບໄສ້. ອໍ ມັນຄ່ອຍໆໄຫຼລົງເດ້ເນາະ. ມັນລົງມາ ມັນ ເນາະ. ເອົາໆ ຊະພີ່ນ້ອງເດີເນາະ. ຈັ່ງໃດກໍໄດ້ ມື້ນີ້ກໍໄດ້ ໂອ້ຍເນາະ ຢູ່ຄົນດຽວພີ່ນ້ອງເອີຍເນາະ. ບັດເປັນໄຂ້ເປັນໜາວ ນອນສະແງກຢູ່ແລ້ວເນາະພີ່ນ້ອງເອີຍເນາະ. ເອົາ ນີ້ເດ້ ຖືວ່າມີແຕ່ ເບິ່ງ ຊິເບິ່ງລົງກຸງຫຼັງຄາເພິ່ນກ່ອນ. ນີ້ເດ້ ນ້ຳເດ້ນີ້. ມີນ້ຳມີໃນອີກ ນ້ຳອຸ້ງນ້ຳອັ່ງເບິດພີ່ນ້ອງເອີຍເນາະ. ນ້ຳອັ່ງ ໂອ້ຍ ແມ່ນງ່າຍ ປ່າອ້ອຍເນາະ. ໂອ້ຍ ຢາກເປັນເຈົ້າຂອງສວນອ້ອຍເດ້ເນາະ. ເບິ່ງຈົນສຸດແຫ່ງແສງຫູແສງຕາພີ່ນ້ອງເອີຍ. ໂອ້ຍ ໄດ້ເງິນແລ້ວແບບນີ້ເນາະ. ເພິ່ນປູກກັນແນວໃດເນາະ ເພິ່ນລົງທຶນກັນແບບໃດເດ້ ອັນນີ້ເນາະ. ກົວຮອດນາບໍ່ຈິດທົ່ງໜຶ່ງເນາະ. ໂອ້ ຖືວ່າເຈົ້າຂອງດິນນີ້ບໍ່ທຳມະດາເດ້ພີ່ນ້ອງເອີຍເນາະ. ໂອ້ ເນາະ ໄປຊັ້ນ ຈັ່ງໃດກໍຂໍໃຫ້ດີໃຫ້ເຊົາໄວໆ ທັງອັນນ່າ ອ້າຍສິງເພິ່ນເນາະ. ເຊົາໄວໆເດີ ຊີ້ແຫຼະພີ່ນ້ອງເອີຍເນາະ. ຊ່ວງຍາມຟ້າຍາມຝົນຍຸງແດ່ ຫຼາຍສິ່ງຫຼາຍແນວ. ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນ. ມີແຕ່ວ່າຂໍໃຫ້ຢູ່ດີມີແຮງເດີເນາະ FC ທຸກທ່ານ ກັບທາງອັນນ່າ ບ່າວສິງເພິ່ນ ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.